ຈຸບັນນີ້ເຈົ້າໂສດຢູ່ບໍ່? ອໍ ໂສດແທ້ ບໍ່? ກໍເລີຍວ່າຢາກອອກມາເປີດຄລິບເປີດໃຈແມ່ນບໍ່? ບໍ່ມີໃຜເນາະ. ສະຖານະຕອນນີ້ກໍຄືໂສດ. ບັດນີ້ເຈົ້າອອກມາເປີດໃຈນີ້ ເຈົ້າຢາກໂອ້ລົມແບບວ່າໜຸ່ມທາງໃດນ້ອງລະ? ໂອ້ລົມແບບວ່າອາຍຸຈັກປີນ້ອງລະ? ອາຍຸປະມານ 19 ປີຂຶ້ນໄປ. 19 ປີຂຶ້ນໄປເນາະ. ໂດຍ ກ່ອນອື່ນກະທາງເອື້ອຍກະມາເປັນຄັ້ງແລກເນາະ ກະຊິຂໍອະນຸຍາດຖາມຊື່ ມີຊື່ວ່າແນວໃດ? ນ້ອງນີນາ. ນ້ອງນີນາບໍ? ໃຊ່. ອາຍຸຈັກປີນ້ອງລະ? ອາຍຸ 18. 18 ປີເນາະ. ອາຍຸ 18 ປີ. ປາດ ຄືຜູ້ຈົບຜູ້ງາມແທ້ບັດນີ້. ໂດຍ ຂາວໆເນາະ. ຄືອັນ ປັດຈຸບັນນີ້ນະ ເຈົ້າບໍ່ໄດ້ເຮັດວຽກຢູ່ໃສບໍ່? ບໍ່. ຢູ່ເຮືອນ. ໂດຍ ໃນຄອບຄົວເຮືອນຊານຂອງເຈົ້ານີ້ມີກັນຢູ່ຈັກຄົນ? ມີຢູ່ປະມານເຈັດແປດຄົນ. ເຈັດແປດຄົນ. ປ້າ ເຈົ້າເປັນລູກຄົນທີເທົ່າໃດນ້ອງລະ? ເຮົາລູກຄົນດຽວ. ລູກຄົນດຽວ. ແມ່ນ. ລູກສາວດຽວ. ລູກສາວດຽວບັດນີ້. ໂດຍ. ລູກສາວດຽວມູນມັງຂອນເດ້ເນາະ ສະໜຸກ. ໂດຍ ແມ່ນ. ປ້າ ມື້ນີ້ສຳພາດສາວລຸ້ນ ສາວງາມເນາະ ຕື່ນເຕັ້ນນິດໜຶ່ງ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດນ້ອງຫຼ້າ ປັດຈຸບັນນີ້ເຈົ້າໂສດຢູ່ບໍ່? ອໍ ໂສດແທ້ບໍ່? ໂດຍ. ກໍເລີຍວ່າຢາກອອກມາເປີດຄລິບເປີດໃຈແມ່ນບໍ່? ໂດຍ. ຄັ້ງແລກບໍ່ນີ້? ແມ່ນ. ເປັນແນວໃດຄວາມຮູ້ສຶກ? ຄວາມຮູ້ສຶກວ່າເຂີນອາຍ ເພາະວ່າທາງນ້ອງເພິ່ນກໍມີຄຸ້ນກ້ອງເນາະ. ໂດຍ ເຮົາກໍຫາກັນມາເປັນຄັ້ງແລກ ໂດຍ ກໍເປັນເລື່ອງທຳມະດາ. ໂດຍ ຂະໜາດຜູ້ສຳທຸກມື້ກໍຍັງຕື່ນເຕັ້ນ. ໂດຍ. ກໍຄືທາງເຈົ້ານີ້ນະ ບໍ່ມີໃຜເນາະ. ສະຖານະຕອນນີ້ກໍຄືໂສດ. ບັດນີ້ເຈົ້າອອກມາເປີດໃຈນີ້ ເຈົ້າຢາກໂອ້ລົມແບບວ່າໜຸ່ມທາງໃດນ້ອງລະ? ສ່ວນຫຼາຍກໍໜຸ່ມທາງແບບຄົນລາວເຮົາເອງນີ້ແຫຼະ. ບັດນີ້ທາງຝັ່ງໄທເດ້ ຊິພໍລົມໄດ້ຢູ່ບໍ່ ຫຼືວ່າຕ່າງປະເທດ? ໄດ້ຢູ່. ໄດ້ຢູ່ເນາະ. ຄັນຖ້າວ່າຄົນລາວເຂົ້າມາລົມນີ້ເດ້ຊະ? ກໍໄດ້ ຄືຈຸດປະສົງຂອງນ້ອງກໍຄືໜຸ່ມລາວເນາະ. ໂດຍ ໂດຍ. ຫຼືວ່າຢູ່ທາງຝັ່ງໄທ ຫຼືຕ່າງປະເທດກໍໄດ້ເນາະ. ໂດຍ. ບັດນີ້ທາງເຈົ້າຢາກໂອ້ລົມແບບວ່າອາຍຸຈັກປີນ້ອງລະ? ອາຍຸປະມານ 19 ປີຂຶ້ນໄປ. 19 ປີຂຶ້ນໄປເນາະ. ໂດຍ. ໃນຄວາມຮູ້ສຶກແບບວ່າ ຄືວ່າມັກຜູ້ບ່າວອາຍຸຫຼາຍກວ່າ ເປັນແນວໃດ? ແບບມັກເພິ່ນ ແບບເພິ່ນເປັນຜູ້ໃຫຍ່ກວ່າແບບນີ້ບໍ່? ແມ່ນ. ທີ່ຜ່ານມາເຈົ້າກໍເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍ. ແຕ່ວ່າທາງເຈົ້າຍັງບໍ່ເຄີຍແບບວ່າສ້າງຄອບສ້າງຄົວເນາະ? ແມ່ນ. ໂດຍ ໂດຍ ໂດຍ. ກໍເລີຍວ່າຢາກອອກມາເປີດໃຈເປັນຄັ້ງແລກເນາະ. ບັດນີ້ທາງເຈົ້ານີ້ມີອາຊີບເປັນຂອງຕົວເອງຢູ່ບໍ່? ບໍ່. ບໍ່ມີເນາະ. ປັດຈຸບັນນີ້ກໍອາໄສຢູ່ກັບພໍ່ກັບແມ່. ແມ່ນ. ທາງພໍ່ແມ່ເດ້ ມີອາຊີບເປັນຂອງຕົວເອງບໍ່? ກໍມີແບບອາຊີບທຳມະດາ ແບບຊາວໄຮ່ຊາວນານີ້ລະ. ທາງຄອບຄົວນ້ອງນີ້ກໍໄດ້ເຮັດໄຮ່ເຮັດນາຢູ່ບໍ່? ແມ່ນ. ໂດຍ ໂດຍ ໂດຍ. ເຈົ້າກະລຳເປັນບໍ່? ເປັນ. ບໍ່ໜ້າເຊື່ອເນາະ ມາເບິ່ງນ້ອງເພິ່ນດຳນາແລ້ວ ເຮົາກໍຮອດຍາມດຳນາແລ້ວ. ດຽວໄດ້ມາຖ່າຍທຳ. ໂດຍ ໂດຍ. ເຈົ້າກໍເຄີຍລົງໄປຫາເງິນຢູ່ໄທຢູ່ບໍ່? ເຄີຍ. ລົງໄປເຮັດງານຫຍັງນ້ອງລະ? ຮ້ານແບບ ຮ້ານເຂົ້າຕົ້ມ ຮ້ານອາຫານຕາມສັ່ງ. ແຕ່ນ້ອງນີ້ຫາກໍຂຶ້ນມາແຕ່ໄທບໍ່? ແມ່ນ. ໄດ້ຈັກເດືອນແລ້ວ? ໂດຍ. ຂຶ້ນມາແຕ່ໄທຫວ່າງວັນທີ 26. ເອົ້າ ຫຼັງນີ້. ແມ່ນ. ເດືອນນີ້ບໍ່? ບໍ່ກີ່ມື້ເອງເນາະ. ແປັບດຽວໜຶ່ງເນາະ. ໂດຍ ໂດຍ. ເຈົ້າລົງໄປເຮັດງານຢູ່ພຸ້ນໄດ້ຈັກເດືອນນ້ອງລະ? ເຮົາລົງໄປຫາກໍໄດ້ເດືອນໜຶ່ງ. ລົງໄປເຮັດງານນຳທີ່ໃດນັ້ນນະ? ນຳອາ. ລົງໄປເຮັດນຳອາເນາະ. ຢູ່ແຖວໃດ? ຢູ່ປາກຊ່ອງ. ຫຼາຍຄົນເນາະ ທີ່ໄປຢູ່ໃນປາກຊ່ອງເນາະ. ໂດຍ ໂດຍ ໂດຍ. ຄືເຈົ້າຂຶ້ນມາຕໍ່ບັດບໍ່ ຫຼືວ່າແນວໃດ? ຂຶ້ນມາຕໍ່ບັດ. ແລ້ວອີກຈັກມື້ທາງນ້ອງຈະໄດ້ກັບໄປໄທ? ຖ້າແມ່ມີເງິນຫຍັງພຸ້ນແຫຼະ ຈັ່ງໄປຕໍ່. ເອົ້າ ແບບແຕ່ຂ້າມມານີ້ໄມ່ໄດ້ຕໍ່ບໍ່ຊະ? ບໍ່. ໂດຍ. ຂ້າມມາແລ້ວ ແລ້ວໄມ່ໄດ້ກວດບັດບໍ່? ມີແຕ່ຂຶ້ນລົດມາໂລດແນວນັ້ນບໍ່? ແມ່ນ ມີແຕ່ຈ່າຍເງິນແລ້ວກໍຂຶ້ນລົດມາເລີຍ. ປົກກະຕິນີ້ ຄັນຖ້າວ່າເຮົາມາແຕ່ໄທ ເຮົາກໍຕ້ອງໄດ້ເຂົ້າໄປປ້ຳບັດກ່ອນເນາະ ແລ້ວກໍຈັ່ງໄດ້ມາ. ໂດຍ ໂດຍ. ຫຼືວ່າບັດນ້ອງນະເບິດກ່ອນບໍ່? ແມ່ນ ເບິດກ່ອນ. ບັດນ້ອງນະເບິດກ່ອນ ສະໜຸກເອີຍ. ບັດທີນີ້ຄັນວ່າມີເງິນມີຫຍັງກໍຊິໄປຕໍ່ບັດກ່ອນເນາະ. ແມ່ນ. ໄດ້ບັດໄດ້ຫຍັງແລ້ວກໍຄືຊິລົງໄປຫາເງິນຢູ່ໄທອີກ. ໂດຍ. ຈຸດປະສົງທີ່ວ່າເຈົ້າລົງໄປຫາເງິນຢູ່ໄທນີ້ ແບບມີຄວາມຝັນ ມີແນວຢາກໄດ້ຢາກເຮັດບໍ່? ແມ່ນ. ຢາກເຮັດຫຍັງນ້ອງລະ? ຢາກເປີດຮ້ານເປັນຂອງຕົວເອງ. ເປີດຮ້ານເປັນຂອງຕົວເອງ. ຮ້ານຫຍັງບັດນີ້? ຮ້ານເສີມສວຍ. ໂອ້ ຄືຢູ່ໄດ໋ເນາະ ຄັນວ່າທາງນ້ອງເປີດຮ້ານເສີມສວຍ ເພາະວ່າທາງເຈົ້າກໍຫຸ່ນຮອຍຜິວພັນດີເບິດເນາະ. ໂດຍ. ກໍເລີຍມີຄວາມຝັນວ່າຢາກເປີດຮ້ານເສີມສວຍເນາະ. ແມ່ນ. ກໍເລີຍວ່າລົງໄປຫາເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ໂດຍ. ທາງພໍ່ແມ່ເພິ່ນບໍ່ໄດ້ວ່າຫຍັງບໍ່? ບໍ່. ຄືຕາມໃຈລູກສາວເນາະ. ແມ່ນ. ບັດນີ້ມີລູກສາວຄົນດຽວ ລູກເພິ່ນໄປຫາເງິນຊ້ຳເນາະ. ໄປຫາເງິນປະແມ່. ໂດຍ. ມາທີ່ນີ້ເຈົ້າອອກມາເປີດໃຈໃນມື້ນີ້ ທາງພໍ່ແມ່ຮູ້ບໍ່? ຮູ້. ເພິ່ນໄດ້ວ່າຫຍັງຢູ່ບໍ່ນ້ອງລະ? ບໍ່ ເພິ່ນວ່າຕາມໃຈລູກ. ຕາມໃຈເນາະ. ໂດຍ ໂດຍ ກໍຄືຊິແບບວ່າແມ່ນຢູ່ດອກ ແບບວ່າຄົນເຮົານີ້ ຄືທາງເຈົ້າກໍເປັນລູກສາວດຽວເນາະ ກໍຕ້ອງຢາກມີທຸລະກິດເປັນຂອງຕົວເອງເນາະ. ໂດຍ. ບັດທີນີ້ຄັນວ່າຄົນທີ່ວ່າຊິເຂົ້າມາໂອ້ມາລົມເຈົ້ານີ້ ເພິ່ນເປັນພໍ່ຮ້າງພໍ່ໝ້າຍລູກຕິດນີ້ ໂອ້ລົມໄດ້ບໍ່? ກໍພໍໄດ້ຢູ່. ໄດ້ຢູ່ເນາະ. ຄຸຍກັນເບິ່ງກ່ອນເນາະ ຖ້າຖືກໃຈ. ໂດຍ. ໂດຍ ແຕ່ວ່າເລື່ອງແບບວ່າຊິຄົບຫາເປັນຊູ້ເປັນແຟນ ອ້າວ ສະໜຸກ ງູປົບ. ກໍຄືຄັນວ່າຊິຄົບຫາເປັນຊູ້ເປັນແຟນອີ່ຫຍັງນີ້ ຂໍພິຈາລະນາເບິ່ງກ່ອນເນາະ. ເພາະວ່າໜຶ່ງມາ ເຈົ້າກໍເປັນລູກສາວດຽວເນາະ. ແມ່ນ. ຄັນວ່າຈະມີຄອບຄົວນີ້ ໄປຢູ່ນຳເພິ່ນໄດ້ບໍ່ນ້ອງຫຼ້າ? ໄດ້ຢູ່. ໄດ້ຢູ່ເນາະ. ບັດນີ້ທາງພໍ່ແມ່ເຈົ້າໃຜຊິຢູ່ນຳບັດນີ້? ກໍຫຼານ ຫຼານທີ່ວ່າເປັນລູກເພິ່ນນ້າສາວ. ຄືທາງພໍ່ແມ່ເພິ່ນນີ້ຕາມໃຈເຈົ້າເນາະ. ຄັນຈະມີຄອບຄົວນີ້ຊິໄປຢູ່ທາງໃດກໍໄດ້ເນາະ ໄປຢູ່ນຳເພິ່ນ ຫຼືວ່າຢູ່ເຮືອນເນາະ. ໂດຍ ໂດຍ ກໍຄືແບບວ່າສ່ວນໃຫຍ່ນີ້ຊິເຈີແຕ່ສາວໂສດທີ່ວ່າໄປບໍ່ໄດ້ເນາະ ແຕ່ວ່າມາໃນມື້ນີ້ກໍຄືໄປໄດ້ມາໄດ້ເນາະ. ຄືເວົ້າຈາບໍ່ຄ່ອຍເກັ່ງນ້ອງຫຼ້າ. ກໍຄືທາງເຈົ້ານີ້ແບບວ່າບໍ່ໄດ້ມີບັນຫາເລື່ອງການແບບວ່າຢູ່ພຸ້ນຢູ່ພີ້ເນາະ. ແມ່ນ. ບັດນີ້ເຂົ້ານ້ຳຊ້ຳປາເດ້ນ້ອງຫຼ້າ ພໍຢູ່ພໍກິນຢູ່ບໍ່? ພໍຢູ່ພໍກິນ. ຄອບຄົວກໍຄືຢູ່ໃນຖານະແບບໃດ? ລ່ຳລວຍ? ທຳມະດາ. ທຳມະດາເນາະ. ກໍຄືພໍຢູ່ພໍກິນເນາະ. ແມ່ນ. ແຕ່ລະປີຕ້ອງເຮັດນາທຸກປີແມ່ນບໍ່? ແມ່ນ. ທາງເຈົ້າກໍລຳໄຮ່ລຳນາ. ແມ່ນ. ເຮັດລຳນາຈັກຄົນນ້ອງຫຼ້າ? ລຳນາກໍປະມານສີ່ຫ້າຄົນ ເພາະວ່າຄົນອື່ນເຂົາເຈົ້າໄປເບິດ ເຂົາບໍ່ຢາກດຳນາ ເຂົາເອື້ອຍເຂົາບໍ່ຢາກດຳ ເຂົາກໍໄປ. ໂດຍ ໂດຍ ແຕ່ວ່າເຈົ້ານີ້ກໍຄືຢູ່ດຳນາບໍ່? ແມ່ນ. ຄືສ່ວນໃຫຍ່ນີ້ເນາະ ຄັນວ່າອອກມາເປີດຄລິບເປີດໃຈນີ້ ສ່ວນໃຫຍ່ນີ້ອາຍຸນີ້ມີຢູ່ແລ້ວນ້ອງຫຼ້າ 40-50 ນີ້ໄດ້ບໍ່? ໄດ້ຢູ່. ລົມໄດ້ຢູ່ເນາະ. ໄດ້ຢູ່. ເພາະວ່າອາຍຸ 40-50 ນີ້ນະຊິຫຼາຍກວ່າໝູ່ ແຕ່ວ່າເພິ່ນກໍຄືບາງຄົນເພິ່ນກໍມາຢູ່ໄດ້ ບາງຄົນເພິ່ນກໍມາບໍ່ໄດ້ ແຕ່ເຈົ້າກໍຄືໄປໄດ້ເນາະ ຄັນເພິ່ນມາບໍ່ໄດ້. ແມ່ນ. ແລ້ວແບບວ່າເຈົ້າມັກຜູ້ຊາຍແບບໃດນ້ອງຫຼ້າ? ແບບຄົນສູງກວ່າແດ່. ຄົນສູງກວ່າເນາະ. ຫຸ່ນຮອຍເພິ່ນເດ້? ພໍດີ. ພໍດີພໍງາມເນາະ. ແມ່ນ. ຄືນິໄສໃຈຄໍເພິ່ນ? ກະທຳມະດາແບບ ທຳມະດາ. ນິໄສແນວໃດກໍໄດ້ ຄະແນນແບບຢ່າໂຫດຮ້າຍກໍພໍ. ແບບວ່າບໍ່ໂຫດຮ້າຍ ບໍ່ທຳລາຍຮ່າງກາຍເຮົາເນາະ. ແມ່ນ. ໂດຍ ໂດຍ ບັດທີນີ້ແບບວ່າເລື່ອງໜ້າຕາເພິ່ນ? ກະແນວໃດກໍໄດ້. ແນວໃດກໍໄດ້ເນາະ. ຄັນວ່າເພິ່ນນີ້ກິນເຫຼົ້າກິນເບຍ ສູບຫືດສູບຢານີ້ໄດ້ບໍ່? ໄດ້ ໄດ້. ໄດ້ເນາະ. ປາດເດີ ຖືວ່າງາມບໍ່ພໍ ໃຈດີນຳພ້ອມ. ກໍເປັນຄັ້ງແລກທີ່ວ່າເອື້ອຍນີ້ມາເຈີແບບນີ້ ສ່ວນໃຫຍ່ນີ້ຊິບໍ່ມີນ້ອງຫຼ້າ. ເພິ່ນມີໜວດມີເຄົ້າກໍໄດ້ບໍ່ນ້ອງຫຼ້າ? ໄດ້. ທີ່ຜ່ານມານີ້ແບບວ່າເຈົ້າລົມຜູ້ບ່າວຜູ້ຫຍັງກໍແບບອາຍຸປະມານເທົ່າໃດທີ່ເຈົ້າລົມມາ? ສ່ວນຫຼາຍກໍອາຍຸປະມານ 18-19 ປີສ່ຳກັນ. ແຕ່ກໍຄືລົມກັນໄດ້ບໍ່ດົນເນາະ. ແມ່ນ. ເພາະວ່າອາຍຸເຮົາມັນໃກ້ຄຽງກັນເນາະ. ແມ່ນ. ກໍເລີຍວ່າເອົາອາຍຸ 19 ປີຂຶ້ນໄປ ເພື່ອວ່າເພິ່ນເປັນຜູ້ໃຫຍ່ກວ່າ ຊິໄດ້ພາເຮົາຫາພາເຮົາສ້າງເນາະ. ແມ່ນ. ກໍຄືຕອນນີ້ກຳນົດທີ່ວ່າຊິລົງໄທນີ້ຍັງບໍ່ມີເນາະ. ແມ່ນ. ກໍຄືຕ້ອງຫາເງິນຫາຄຳກ່ອນ. ແບບວ່າລູກສາວດຽວໄປໃສມາໃສ ພໍ່ແມ່ກໍບໍ່ໄດ້ຫ່ວງບໍ່ນ້ອງລະ? ກໍມີຢູ່ຫ່ວງນະ. ແຕ່ດຽວນີ້ລາວເວົ້າວ່າ ຄັນຊິໄປຫາເງິນເອງນີ້ລາວຊິປ່ອຍ. ໂດຍ ໂດຍ ຄັນວ່າທາງນ້ອງນີ້ໄປຫາເງິນຫາຄຳເອງນີ້ຄືຊິປ່ອຍເນາະ ຕາມໃຈ. ມີເງິນໃຊ້ເອງ ລາວຊິປ່ອຍ. ໂດຍ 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 ກໍຄືເຮົາຕ້ອງດູແລຕົວເອງໄດ້ເນາະ. ແມ່ນ. ເພິ່ນຈັ່ງຊິແບບວ່າ ປ່ອຍໃຫ້ເຮົາໄປຫັ້ນໄປນີ້ເນາະ. ແມ່ນ. ກໍແມ່ນຄວາມເພິ່ນ ເພິ່ນກໍຄືຊິເປັນຫ່ວງເນາະ ເພາະວ່າລູກສາວດຽວເດ້ ຄ່າສິນສອດຄືຊິແພງແທ້ນ້ອງຫຼ້າບັດນີ້. ຮູ້ຢູ່ບໍ່ວ່າຄ່າສິນສອດຕົວເອງປະມານເທົ່າໃດ? ຍັງບໍ່ຮູ້. ແລ້ວແຕ່ທາງພໍ່ແມ່ເນາະ. ແມ່ນ. ອັນນີ້ເປັນບ້ານເຈົ້າບໍ່? ອັນນີ້ນະ ບ້ານເຈົ້າໂດຍສະເພາະບໍ່ນີ້? ແມ່ນ. ເຮືອນເຈົ້າຢູ່ທາງໃດບັດນີ້? ເຮືອນເຮົາແຖວຄິວໂລດ. ແຖວ ບໍ່ແມ່ນແຖວຄິວນະ ແຖວແບບວົງວຽນໂລດນີ້ນະ ວົງວຽນ. ຢູ່ແຖວນັ້ນເນາະ. ແມ່ນ. ມື້ນີ້ກໍເລີຍວ່າອອກມາຢູ່ທົ່ງໄຮ່ທົ່ງນາ ມາເຮືອນໝູ່ບໍ່? ແມ່ນ ມາຫຼິ້ນ. ທາງເອື້ອຍກໍມາຫາໝູ່ເຈົ້າ ກໍເລີຍມາເຈີເຈົ້າ ກໍເລີຍວ່າ ຢາກເປີດໃຈຫາຄົນໂອ້ຄົນລົມເນາະ. ກໍເປັນຄັ້ງແລກ ກໍຍັງຕື່ນເຕັ້ນຢູ່ ເວົ້າຍັງບໍ່ທັນເກັ່ງ. ຄືວ່າຜິວຂາວແທ້ນ້ອງຫຼ້າ ໄປເຮັດຫຍັງມາ? ອັນ ເອື້ອຍມັກໃຫ້ແບບໃສ່ເສື້ອແຂນຍາວ ໄປຫຼິ້ນໃສກໍໃຫ້ໃສ່ເສື້ອແຂນຍາວ ແລ້ວກໍໃຫ້ຢູ່ເຮືອນ. ໂດຍ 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 ກໍເລີຍວ່າເປັນຄົນຜິວຂາວ. ຄືທາງພໍ່ແມ່ເຈົ້າກໍເປັນຄົນຜິວຂາວບໍ່? ບໍ່. ແຕ່ວ່າລູກສາວນີ້ຜິວຂາວອອລາງາມ. ເຈົ້ານີ້ ທາງເອື້ອຍກໍຊິຂໍອະນຸຍາດຖາມເນາະ ທາງນ້ອງນີ້ໄດ້ຮ່ຳໄດ້ຮຽນຮອດໃສ? ຮຽນຮອດ ມ.4. ຮຽນຮອດ ມ.4 ເນາະ. ຄືວ່າບໍ່ຮຽນຕໍ່ໃຫ້ມັນຈົບນ້ອງຫຼ້າ ເປັນແນວໃດ? ບໍ່ມີເງິນຮຽນຕໍ່. ອໍ ບໍ່ມີເງິນຮຽນຕໍ່ເນາະ. ຄັນວ່າຮຽນຕໍ່ຄ່າໃຊ້ຈ່າຍມັນກໍຫຼາຍເນາະ. ແມ່ນ. ກໍເລີຍວ່າອອກມາ ເພື່ອວ່າເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່. ແມ່ນ. ບັດນີ້ເຈົ້າມີຄວາມຝັນເປັນຂອງຕົວເອງຢູ່ບໍ່? ມີ. ຄວາມຝັນເຈົ້າກໍຄື ຢາກເປີດຮ້ານ ແລ້ວກໍຢາກໄດ້ຊື້ລົດເປັນຂອງຕົວເອງ. ຄືເຈົ້າຍັງບໍ່ມີລົດເປັນຂອງຕົວເອງເນາະ. ແມ່ນ. ລົດຈັກນີ້ບໍ່ນ້ອງຫຼ້າ? ແມ່ນ ລົດຈັກລົດໃຫຍ່ ວ່າຊິຊື້ໃຫ້ແມ່ຫັ້ນແຫຼະ. ໂດຍ ໂດຍ ອັນນີ້ກໍຄືຄວາມຝັນຂອງເຈົ້າທີ່ວ່າວາງໄວ້ເນາະ. ໃນອະນາຄົດອາດຊິເປັນຈິງກໍມີເນາະ ຄັນວ່າມີຄູ່ຊີວິດທີ່ດີເນາະ. ໂດຍ ໂດຍ ເລື່ອງເວົ້າລວມໆແລ້ວກໍຄືເລື່ອງອາຍຸຂອງໜຸ່ມໆ ຫຼືວ່າໜ້າຕາບຸກຄະລິກອີ່ຫຍັງນີ້ ຄືເຈົ້າໄລ່ເບິດເນາະ. ໄລ່ເບິດ. ບໍ່ມີຂໍ້ຕິ ບໍ່ມີອີ່ຫຍັງ ແມ້ກະທັ່ງວ່າເພິ່ນເປັນພໍ່ຮ້າງພໍ່ໝ້າຍລູກຕິດກໍໄດ້ເບິດ. ກໍຄື ຄືທາງເອື້ອຍກໍເຫັນເຈົ້າເປັນຄັ້ງແລກກໍ ໂອ້ ບໍ່ໜ້າເຊື່ອວ່າເຈົ້ານີ້ໂສດ. ແຕ່ວ່າເຈົ້າໂສດແທ້ບໍ່? ໂສດແທ້. 100% ເລີຍ. ຢ້ານວ່າຕົວະຕົ້ມເພິ່ນ. ບັດທີນີ້ທາງເຈົ້ານີ້ວ່າງຕອບແຊັດເພິ່ນເວລາໃດນ້ອງຫຼ້າ? ອັນ ໄດ້ຕະຫຼອດ. ໄດ້ຕະຫຼອດເນາະ ເພາະວ່າທາງເຈົ້າຍັງບໍ່ໄດ້ທັນເຮັດວຽກຫຍັງເນາະ. ແມ່ນ. ເພິ່ນຊິແຊັດມາໂທມາຕອນໃດກໍຄືໄດ້ເນາະ. ໄດ້. ໂດຍ ໂດຍ ເຈົ້າສະດວກແຈກທາງໃດນ້ອງຫຼ້າ ເຟສ ລາຍ? ອັນ ສ່ວນຫຼາຍຫຼິ້ນອັນ ວັອດແອັບ. ລາຍເດ ສະ ເຈົ້າຫຼິ້ນຢູ່ບໍ່? ບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນຊ້ຳ ມີແຕ່ເຟສກັບວັອດແອັບ. ແມ່ນ. ໂດຍ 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 ເພາະວ່າທາງເອື້ອຍກໍໄດ້ຊິໄດ້ເອົາເຟສກັບເອົາວັອດແອັບເຈົ້າໄປເນາະ ເພື່ອວ່າໄດ້ທຳການແຈກໃຫ້ທາງໜຸ່ມໆເພິ່ນ. ເພິ່ນກໍຄືເມື່ອທາງເອື້ອຍປ່ອຍຄລິບລົງໄປ ຄວາມຮູ້ສຶກກໍຊິແຕກຕ່າງກັນນ້ອງຫຼ້າເອີຍ ຈາກທີ່ວ່າບໍ່ມີຄົນໂອ້ຄົນລົມ ກໍຊິກາຍເປັນວ່າຕອບແຊັດບໍ່ທັນເດ້ບັດນີ້. ກໍໂອເຄເນາະ ມື້ນີ້ເນາະ ທາງເອື້ອຍກໍຂໍຂອບອົກຂອບໃຈທາງເຈົ້າທີ່ວ່າເສຍສະຫຼະເວລາມາໂອ້ມາລົມນຳເນາະ. ໂດຍ ກໍໄດ້ຖາມເລື່ອງລາວຕ່າງໆ ຄືອາຍຸ 18 ປີເນາະ. ໂດຍ ກໍມີຄວາມຝັນເປັນຂອງຕົວເອງ. ໄວ້ພໍ້ກັນໃນຄລິບໜ້າເນາະ. ສຳລັບຄລິບນີ້ທາງເອື້ອຍກໍຊິຂໍຕົວກັບກ່ອນເດີບັດນີ້. ໂດຍ ສະບາຍດີເດີ.